ໄປ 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 ຄິງ ຢ່າໄປທາງໜ້າກັນ ສະບາຍດີ ສະບາຍດີ. ຄິດດູນະ ບໍ່ອີ່ມກໍຕຳໃໝ່ ຫຼາຍບໍ່ຫຼາຍ ເອົ້າ ຄືບໍ່ເຫັນນະ ບໍ່ຢາກມາເຫັນ. ຕິດກັນ ຕິດກັນວ່າ ແຊບບໍ່ ແຊບບໍ່? ອະລ່ອຍມາກເລີຍ ແຊບແຮງ ກິນເຂົ້າແບບມີຄວາມສຸກ. ຮະ ຮ້ອງຫໍຮ້ອງຫອຍ ຕຳກັນຕ່ອຍໆ ເສື້ອສີດຳກໍຄືເພື່ອນເອື້ອຍນາງເອງເດີ ໃຫຍ່ມານຳກັນເນາະ ແຕ່ພໍຫຼັງຈາກຮຽນຈົບ ປ.5 ຫຼືວ່າ ມ.1 ຕ່າງຄົນກໍຕ່າງແຍກຍ້າຍອອກຈາກບ້ານໄປຫາເງິນຫາຄຳຢູ່ຝັ່ງໄທພຸ້ນເນາະ ແຕ່ກະມີບາງຊ່ວງທີ່ແບບວ່າຕິດຕໍ່ກັນ ແຕ່ພໍເຮົາເລີ່ມອາຍຸຫຼາຍຂຶ້ນແລ້ວ ກັບມາບ້ານກໍໄດ້ພົບໄດ້ພໍ້ກັນ ຊ່ວງນີ້ກໍຄືແບບວ່າປີໜຶ່ງເພິ່ນກໍມາເທື່ອໜຶ່ງ ກໍໄດ້ພົບໄດ້ພໍ້ ເພາະວ່າເອື້ອຍນາງກໍກັບມາຢູ່ບ້ານເນາະ ມາເຫັນກັນແຕ່ລະຄັ້ງນີ້ກໍດີອົກດີໃຈ ເວົ້າກັນຕັ້ງແຕ່ເຊົ້າຈົນຮອດແລງກໍຍັງບໍ່ຈົບເລື່ອງຢູ່ ກໍບໍ່ຕິດວ່າຄ່ຳກ່ອນນີ້ຄືຊິເວົ້າກັນຍາວຢູ່ ອີກຢ່າງຫຼານກໍມານຳເນາະ ຫຼານກໍຢາກເມືອແລ້ວ ເພາະວ່າທາງຫຼານເຂີຍເພິ່ນກໍຊິໄປທຳງານໄທມື້ອື່ນ ກໍເລີຍວ່າຢາກໄປຈັດເຄື່ອງຈັດຂອງ ເປັນອໍເດີວັນທີ່ໝູ່ມາຢາມເນາະ ສຸດທ້າຍທ້າຍສຸດນີ້ ເອື້ອຍນາງຝາກອຸດໜູນສິນຄ້າແດ່ເດີ ຄຣີມປົວສິວປົວຝ້າສະໝຸນໄພ ຂີ້ເໝັ້ນ ແລະ ໝາກແຕງ ພ້ອມກັນແດດ ສັ່ງຄູ່ກັນແດດ ເອື້ອຍນາງຈັດສົ່ງຟຣີ ມີບໍລິການເກັບເງິນປາຍທາງເດີ ຫຼືວ່າຄົນໃດສົນໃຈຈະເປີດບິນກໍທັກມາຫາເອື້ອຍນາງໄດ້ເດີ.